ເບິ່ງບັນຍາກາດພີ່ນ້ອງ ຢູ່ຊາຍແດນລະຫວ່າງເມືອງຍົມມະລາດກັບເມືອງນາກາຍເນາະ. ຄືກາຍໂຄ້ງໂຕນີ້ໄປກະຊິເປັນດິນແດນຂອງຍົມມະລາດເນາະ. ນີ້ ຕອນນີ້ນີ້ ບໍລິເວນແຖວນີ້ຄືໜ້າຈະຊິເປັນໄຮ່ເປັນສວນຄົນແລ້ວແຫຼະບາດນີ້ເນາະ ຫຼືວ່າຈັ່ງໃດ ຫຼືບາງຄັ້ງກະອາດຈະແບບ ຄືໄຟມັນລາມປ່າໃນຊ່ວງໜຶ່ງຫັ້ນນະ ແບບຊັ້ນນະ ໄຟມັນລາມເບິດເນາະ. ໂອ້ ຈຸດນັ້ນກະຊິມີຈຸດຫໍຄອຍຢູ່ຈຸດນັ້ນເນາະ. ເອົາ ທັກທາຍສະບາຍດີກັນພີ່ນ້ອງ ກັບການເດີນທາງອີກຄັ້ງໜຶ່ງ ໄປຄົນດຽວພີ່ນ້ອງ. ມື້ນີ້ບ່າວຕຽງຄຳເອົາລົດໄຟຟ້ານີ້ເນາະ ລົດຖີບໄຟຟ້ານີ້ ໄປໃຫ້ເດັກໆຢູ່ບ້ານເມືອງ ເມືອງຍົມມະລາດ ແຂວງຄຳມ່ວນນີ້. ໂອ້ຍ ອຶບ ໂອ້ຍ ເອົາ ບ່າວຕຽງມັດແຕ່ມັນກະພໍໃຊ້ໄດ້ຊື່ໆດອກເນາະ. ມັດທ່ວງຫັ້ນທ່ວງນີ້ຊື່ໆ. ດຽວເຮົາຊິເດີນທາງໄປຍົມມະລາດຕໍ່ເນາະພີ່ນ້ອງເນາະ. ເປັນກຳລັງໃຈໃຫ້ ໄປມອບເປັນຂອງຂວັນໃຫ້ກັບລູກກຳພ້າພີ່ນ້ອງ ນ້ອງຕຸ້ຍ ນ້ອງຕີ ທີ່ວ່າແບບວ່າແມ່ເພິ່ນເສຍຊີວິດເນາະ ແລ້ວແຫຼະ ພໍ່ລະຖິ້ມເລີຍຫັ້ນນະ ຖິ້ມເລີຍໄປເອົາເມຍໃໝ່. ຊີວິດເພິ່ນກະໜ້າສົງສານຫຼາຍສົມຄວນຢູ່ແລ້ວແຫຼະ. ມີຊາວບ້ານທີ່ຕິດຕໍ່ມາຫາບ່າວຕຽງເນາະ ວ່າຢາກໃຫ້ໄປເບິ່ງນ້ອງໆຈຸນີ້ແດ່ ເພາະວ່າບໍ່ມີຜູ້ເບິ່ງຜູ້ແຍງເລີຍຫັ້ນນະ. ອີກຢ່າງຜູ້ໃຫຍ່ສຸດກະຮຽນຢູ່ຫ້ອງ ມ.4 ປະມານ 14 ປີ ປະມານ 14 ຍ່າງ 15 ນີ້ແຫຼະ. ແລ້ວກະອັນນັ້ນກະລຸ້ນນ້ອຍໆລົງມາເນາະ ຜູ້ໜຶ່ງກະ 13 ປີ 11 ປີ ແລ້ວກະ 5-6 ປີຄົນໜຶ່ງເນາະ ມີແຕ່ຜູ້ຍິງເບິດເລີຍ. ຊັ້ນບ່າວຕຽງກະເລີຍເຂົ້າໄປຫາເຂົາເຈົ້າ ແລ້ວກະພະຍາຍາມຊອກທຶນຊອກຮອນ ເພື່ອຈະໃຫ້ເຂົາເຈົ້າໄດ້ເຂົ້າໂຮງຮຽນເນາະ. ດຽວເຮົາເດີນທາງໄປຫາເຂົາເຈົ້າເລີຍ ໄປມອບລົດຖີບໄຟຟ້າໃຫ້ກັບເຂົາເຈົ້າ ເພື່ອທີ່ຈະເປັນພາຫະນະໄປໂຮງຮຽນເນາະ. ເຂົາເຈົ້າຕຽມເສັງລະງວດນີ້ ໄປ ເຮົາເດີນທາງໄປ. ເສັ້ນທາງລົງພູພີ່ນ້ອງ. ໂອ້ ຝົນກະຕົກບາດນີ້ ເອົ້າ. ໂອ້ຍ ຫຳລົດແລ້ວນະນີ້ ໄດ້ດອກ ລົດຖີບໄຟຟ້າພີ່ນ້ອງ. ບ່າວຕຽງບໍ່ຢາກໃຫ້ຖືກຝົນຫຼາຍປານໃດ ເພາະຢ້ານລະບົບຟືນໄຟມັນ ເຮົາກະບໍ່ຮູ້ວ່າຊິເປັນຈັ່ງໃດເນາະ ດີສ່ຳໃດເຮົາກະບໍ່ຮູ້ເນາະ. ໂອ້ ນາເຂົາເຈົ້ານີ້ຢອດເອົາໄດ໋ພີ່ນ້ອງ ແຖວນີ້ນີ້ເຂົາເຈົ້າຢອດເອົາເບິດເລີຍ. ເຂົາເຈົ້າໄຖ ໄຖ ໄຖ ແລ້ວເຂົາເຈົ້າກະຢອດເອົາຈົນເບິດ. ຫຼາຍເຈົ້າທີ່ເຮັດນາຢອດເນາະ ມັນກະຊິແລ້ວໄວກວ່າ ແຕ່ວ່າບັນຫາຂອງມັນກະຄືຫຍ້າເນາະ ເຂົາເຈົ້າຊິບໍ່ໄດ້ເຮັດນາຫວ່ານ ເພາະວ່ານ້ຳນີ້ເຂົາເຈົ້າຖ້ານ້ຳຝົນເດ້. ໄປ ດຽວເຮົາເຂົ້າໄປຫາຂອງນ້ອງຕຸ້ຍກ່ອນພີ່ນ້ອງ. ຈວດ ຈວດ ເບິ່ງບັນຍາກາດພີ່ນ້ອງເອີຍ. ໃກ້ຊິຮອດແລ້ວພີ່ນ້ອງ. ນີ້ ເອົາ ບໍ່ໄດ້ເຮັດໄຮ່ເຮັດນາເລີຍບໍ່? ຮະ? ຮະ? ພາເດີນໄປໃສ? ໄປຫາເຫັດໄດ້ບໍ່? ບໍ່ທັນໄດ້ໄປຊ້ຳ ບໍ່ທັນໄດ້ໄປ ລະເມືອເຮືອນກ່ອນ. ເມືອໜ້ອຍໜຶ່ງກ່ອນ ໄປ ໄປຂຶ້ນລົດເລີຍ ຂຶ້ນລົດເລີຍ ນີ້ ຈັກຄົນຊິໄປຫາເຫັດເມື່ອກີ້ນີ້? ແມ່ນບໍ່ເລີຍນີ້? ໂອ້ ໃບເຕີຍກໍຢາກໄປ. ຕີບໍ່ ປາວ່າໄປໃສລະຊະ? ໃບເຕີຍໄປໃສ? ໄປຫາຢູ່ໃສ? ດຽວບໍ່ເຕີຍ ຮະ? ປ່າໃສ? ວ້າໂຕ ແມ່ນໃຜໝານກວ່າໝູ່ແດ່ນີ້? ຮະ? ໜ້າຈະຜູ້ນີ້ກັບຜູ້ນີ້ ຫາກິນໝານ ໄປການ ໄປການກະເກັ່ງແມ່ນບໍ່? ໂອ້ ໄປທັງສອງທັງສາມເລີຍ. ພີ້ ອັນນີ້ກໍຢາກໄປນຳວ່າຕິນີ້ ຮະ? ຢາກໄປບໍ່? ມັນແດດ. ໃບເຕີຍ ຢາກໄປນຳຊະບໍ່? ແດດ ມາພີ້ ມາພີ້ ມາ ຕຽມເຮັດນາລະ. ຢາກໄປນຳບໍ່ຕິ? ຮະ? ໃບເຕີຍຢາກໄປນຳ? ໂອ້ຍ ໃບເຕີຍເອີຍ ເອົາ ຈົນໄຫ້ວ່າຕິ. ໂອ້ຍ ຕຽມເຮັດນາແລ້ວບໍ່? ເທົ່າໃດຄ່າເຈົ້າເຮັດນາ ຄ່າໄຖນາອີ່ຫຍັງ? ຈັກແຫຼະ ເຂົາອັນຖາມບັກຄຳຕົ້ນ ລາວເວົ້າມື້ຄືນນີ້ ມັນເວົ້າວ່າ ອັນ 2.5 ລ້ານ ທັງໄຖ ລົດໄຖກັບລົດໄຖ ເຈົ້າຂອງອັນຜູ້ໄຖຫັ້ນໃດ. ວ່າຊິເອົາລົດອັນລຸງນີ້ໄປໄຖ ເຄື່ອງຢອດ. ໃສ່ຢອດເອົາເລີຍ. ເຂົາຊິໄຖຢອດເອົາ ໄຖແບບວ່າໃຫ້ມັນເປັນຕົມແລ້ວຢອດເລີຍ. ບໍ່ໄດ້ເປັນຕົມແລ້ວ ໄຖຜົງນີ້ແຫຼະ. ໄຖຜົງເລີຍ. ຜົງແລ້ວກໍຢອດ. ສະບາຍກໍອັນນັ້ນດີແລ້ວຊັ້ນນະ ຄັນນີ້ນະ. ແຕ່ອັນໄປຂົ້ວຫຍ້າມັນນີ້ແຫຼະ. ກໍລອງເບິ່ງ ແຕ່ເຂົາເຮັດໄຮ່ເຂົາກໍຍັງເນາະ. ບໍ່ ຄັນຝົນຕົກນ້ຳ ມັນເປັນໜໍ່ນ້ຳຂຶ້ນແລ້ວກໍບໍ່ເປັນຫຍັງແລ້ວ. ມັນກໍຢາກຫຼານນັ້ນແຫຼະ. ແລ້ວກໍເທື່ອກໍຊິບໍ່ມີ ບໍ່ໃຫ້ໄດ້ ບໍ່ມີຄົນເຮັດ ອ້າຍກໍບໍ່ມາ ແມ່ ເອື້ອຍກໍບໍ່ມາ ແລ້ວເຂົາວ່າຢອດເອົາ. ຢອດເອົາ ກໍດີ ກໍດີຄືກັນ. ຊື້ປຸຍໃສ່ເປົາໜຶ່ງ ເຂົາເຄີຍໃສ່. ປຸຍລະເປົາເທົ່າໃດປຸຍ? ປີນີ້ແພງ ບໍ່ແມ່ນເປົາລະລ້ານພຸ້ນ. ໂອ້ໂຫ ບໍ່ແມ່ນທຳມະດາເນາະ. ແພງເດ້. ເອົາ ໂອເຄ ເອົາ ບໍ່ເປັນຫຍັງ ເທົ່າໃດກໍທໍ່ແຫຼະ ໄດ້ຈ່າຍແຫຼະ. ອັນນີ້ດຽວເອົາໃຫ້ເບິ່ງ ອັນນີ້ຄືເອກະສານບ່ອນຫວ່າງຢາກໄປຮຽນຫັ້ນນະ ເຮົາໄປເອົາຈາກໂຮງຮຽນເຕັກນິກເລີຍເນາະ. ແຕ່ວ່າຊື່ນີ້ແຫຼະ ອັນ ລຶບເອົາເດີ ພໍດີໄປເອົານຳອັນກັອບປີ້ມາ ສອງຄົນຕາມນັ້ນ. ຂຽນຕາມນີ້ແຫຼະ ເບິ່ງຕາມນີ້ ແລ້ວກໍອັນນີ້ເປັນເອກະສານຢັ້ງຢືນ ເປັນຄອບຄົວທຸກຍາກຫັ້ນນະ ໃຫ້ນາຍບ້ານຢັ້ງຢືນໃຫ້. ອັນນີ້ກໍຊິແມ່ນຮູບ 3x4 ຮູບຂອງຜູ້ກ່ຽວຫັ້ນ. ເຮັດນັ້ນເອົາເດີ ຊ່ອຍໄດ້ສ່ຳນີ້ໄດ໋ ເອກະສານໄດ໋ ເອກະສານລະຊ່ອຍສ່ຳນີ້ ໄປເລີຍຕິ. ໂອເຄເນາະ ຕົກລົງເນາະ ມີແຕ່ເຮັດແລ້ວໄວແລ້ວ ເອົາມາໃຫ້ບ່າວຕຽງເດີ ດຽວບ່າວຕຽງຊິລອງເບິ່ງ ຊິໄດ້ລົງທ່າແຂກແລ້ວຊິເອົາໄປຍື່ນເພິ່ນເບິ່ງ ຊິໄປຍື່ນເພິ່ນເບິ່ງ. ອັນນີ້ໜ້າຈະເປັນໂຄງການຫັ້ນນະ ແຕ່ຊິມີເງິນເດືອນກິນ. ເອົາ ອັນນີ້ເງິນເອົາໄວ້ໄຖນາ ອັນນີ້ເອົາ. ບັດຊື້ປຸຍແລ້ວຈັ່ງວ່າກັນໃໝ່ເນາະ ເນາະ. ໃຫ້ເຂົ້າມັນອອກນີ້ກ່ອນເນາະ. ບັດເສັງຮຽນແລ້ວມັນໃກ້ແລ້ວ ຢ່າມັນບໍ່ ບັດເສັງຮຽນ ເຮັດບໍ່ໄດ້ລະຂ້ອຍ. ເອົາ ເສັງຢູ່ຍົມມະລາດ. ດຽວປຶກສາເພິ່ນກ່ອນເດີ ຕອນນີ້ເດີ. ຄັນບໍ່ຫຼາຍກໍມີລົດຖີບໄຟຟ້າຂີ່ໄປຍັງໄຄໄດ້ເນາະ. ບໍ່ມີລົດ ມັນເວົ້າວ່າຈະເຮັດໄດ້ເນາະ ກໍມີຂ້ອຍ ໄປເສັງໃນຈັກມື້ ປົກກະຕິເສັງ? ສາມມື້ ສາມມື້. ເອົາ ເຂົາເຈົ້າກໍຢ້ານວຽກງານ ມັນເວົ້າ ເອົາຢູ່ເລີຍວ່າ ໄປຜູ້ດຽວເນາະ. ດຽວຊິປຶກສາເພິ່ນລອງເບິ່ງ. ໂອ້ ອັນນີ້ບໍ່ເຄື່ອງຢອດຫະ? ນີ້ນະ. ໂອ້ ສະບາຍແທ້ບາດນີ້ເນາະ. ໂອ້ ມັນຢອດລົງໄປໃນນີ້ເລີຍ. ໂອ້ ຕົວນີ້ແມ່ນບໍ່ ບ່ອນຢອດມັນນີ້ເນາະ ບ່ອນທໍ່ນີ້ເນາະ. ມັນລົງເທື່ອລະຫຼາຍໆບໍ່ ຫຼືວ່າແນວໃດ? ຂຶ້ນແລ້ວໄດ໋ຫາເນາະ ເຂົ້າຢອດ. ເອົາ ເອົາ ພີ່ນ້ອງ ກະໄດ້ ໄດ້ ມັບລຽບຮ້ອຍ. ນ້ຳສ້າງມີແລ້ວໄດ້ ມັບ. ເອົາ ດຽວຄົ້ນຄວ້າຕື່ມ. ໄດ້ ໄດ້ ໄດ້. ປ້ານີ້ກໍໃຊ້ ປ້ານີ້ກໍຫິວເມືອແລ້ວ. ໂອເຄ ໂອເຄ ເອົາ ດຽວຈັດການໃຫ້. ສາວລະມີແລ້ວ ມື້ວານນີ້ປ້າ. ເອົາ ດຽວໃຫ້ນ້ອງຕຸ້ຍ ບໍ່ໄປໄກກໍໄດ້ລູກ. ເອົາຕາມທາງມາບັດນີ້. ຫ້ວຍ ມາ ມັນຍັງບໍ່ລຶ້ງ. ເບຣກບັດນີ້. ໂອເຄ ເປັນໃດຢູ່ເນາະ? ໂດຍ ແຮງ ແຮງຢູ່ເນາະ. ໂດຍ ຄັກບໍ່? ໂດຍ ດີໃຈແຮງບໍ່? ໂດຍ ຕັ້ງໃຈຮຽນເດີ ເບິ່ງນ້ອງເດີ ຕັ້ງໃຈຮຽນເບິ່ງນ້ອງ ຮັກສາເອົາ. ມີແຕ່ເຈົ້າແຫຼະເປັນຜູ້ໃຫຍ່ຮັກສາ ບໍ່ແມ່ນໃຜຢາກເອົາໄປຂີ່ລະຂີ່ ໄປລົ້ມທົ່ວທີບ ແມ່ນຫຍັງມັນເພລະແລ້ວເດ້. ໂດຍ ໂຕນີ້ໃຫ້ຮັກສາເອົາເອງ. ເອົາ ມາຮອດແລ້ວ ມາຖ່າຍຮູບງາມໆແດ່ຈັກບາດໜຶ່ງ ໜຶ່ງ ສອງ ນີ້. ໂອ້ຍ ເອົາ ມັນແຮງ ຄ່ອຍໆ. ຕາກໍເບິ່ງດູ ຕາມີໄຟໂຕນີ້ອີກໄດ໋ນີ້ ພີ່ນ້ອງເຫັນບໍ່? ມີຕາທາງນີ້ອີກ ຕາສະປອດໄລ້ອີກ. ເອົາ ລອງໄປເບິ່ງ ໄປ ບາດນີ້ເຂົ້າໄປ. ຄ່ອຍໆ ໄປ. ເອົາ ນຳດຽວເດີລູກເດີ. ໂດຍ. ຕັ້ງໃຈໄປຮຽນເດີ ເອກະສານໄປເຊັນລະ? ຍັງ. ຍັງ ເຮັດເດີ ຖ້າຕຸ້ຍເສັງກ່ອນບໍ? ໂດຍ. ເອົາ ພີ່ນ້ອງເອີຍ ກະມາສົ່ງເປັນທີ່ຮຽບຮ້ອຍ ພາລະກິດເຮົາຍັງໄປຕໍ່ອີກ ຍັງບ້ານສ້າງພູບອນຕໍ່ອີກເນາະ. ປະຢັດເອົາແຫຼະ ປະຢັດ ປະຢັດເອົາ ປະຢັດເອົາລູກ ປະຢັດເອົາ ໄດ້ຫຼາຍປີຢູ່ດອກ ຄັນເຮົາຮູ້ຮັກສາມັນຫາ ຖືວ່າສຸດແລ້ວໄດ໋ ເພິ່ນເບິ່ງເຮົາສ່ຳນີ້ລະ. ເພິ່ນເບິ່ງເຮົາສ່ຳນີ້ແລ້ວໄດ໋ ສຸດແລ້ວໄດ໋. ແລ້ວຝົນຕົກກໍໂຕນໄປຕ້ວມໆນັ້ນບໍ່ເຫິງ. ເຮົາຄິດໃສ່ວ່າຊິມີໃຜໃຫ້ເຮົາສ່ຳນີ້ແດ່. ເຮົາຄິດໃສ່ແນວນີ້ແຫຼະ ໝໍ້ໄຟໜ່ວຍໜຶ່ງສີ່ຫ້າແສນພຸ້ນລະ ໝໍ້ໄຟ ເບິດຫັ້ນຫາລ້ານປາຍ. ໝໍ້ໄຟ ຄັນປ່ຽນ ຮັກສາເອົາ ເພໝໍ້ໄຟນະ. ໄປ ເຮົາເບິ່ງເພິ່ນກຳລັງຄູນທາງເນາະ ພີ່ນ້ອງເນາະ ກຳລັງເຮັດທາງ. ອັນນີ້ຢູ່ ນີ້ຢູ່ບຸ້ງເບົາເນາະ ພີ່ນ້ອງ ຢູ່ສັງການເພິ່ນ. ຕອນນີ້ຈະເປັນເສັ້ນທາງ ເພິ່ນຈະລົງຢາງອາສຟານເນາະ. ອັນນີ້ຈະເປັນອາສຟານເນາະ ຕໍ່ຈາກອາສຟານໄປບ່ອນທີ່ວ່າມີນ້ຳຖ້ວມຫຼາຍໆ ແລ້ວເພິ່ນຈະລົງພວກຄອນກຣີດເນາະ ແລ້ວກໍຄູນທາງຂຶ້ນ. ໂອ້ ຫຼາຍເຕີບ. ໂອ້ ແຖວນີ້ນີ້ສຸດຍອດແລ້ວພີ່ນ້ອງ ໄດ້ອາສຟານກໍຖືວ່າເປັນທາງທີ່ມີຄຸນນະພາບສູງສົມຄວນເລີຍເນາະ. ຖືວ່າອາສຟານນີ້ກໍເປັນທາງທີ່ໄດ້ມາດຕະຖານສົມຄວນຢູ່. ຂໍຢ່າງດຽວຄືນ້ຳໜັກຢ່າເກີນເທົ່ານັ້ນແຫຼະ ຄືເຮົາໃຊ້ໄດ້ດົນເລີຍເນາະ. ຖ້ານ້ຳໜັກເກີນນີ້ກໍອຸກຢູ່. ຫວັງວ່າຄົງຈະບໍ່ມີຜູ້ໃດໃສ່ນ້ຳໜັກເກີນເນາະ ໃນອະນາຄົດ ເພື່ອໄດ້ໃຊ້ເສັ້ນທາງດີໆງາມໆແບບນີ້ໄປຕະຫຼອດເນາະ. ໄປ ດຽວເຮົາເດີນທາງເມືອບ້ານສ້າງປຸງບອນກັນມື້ນີ້. ກັບເມືອອີກແລ້ວພີ່ນ້ອງ ທ່ຽວເສັ້ນທາງນີ້ຈົນບໍ່ຈັກແນວຊິວ່າລະ ທ່ຽວດຸຂະໜາດເລີຍ. ເພິ່ນກຳລັງເຮັດ ໂອ້ຍ ຢາກໃຫ້ມັນແລ້ວໄວໆເດ້ພີ່ນ້ອງເອີຍ ຢາກເຫັນເສັ້ນທາງນີ້ແລ້ວໄວໆເດ້. ບ່ອນລົດຕິດຄືເກົ່າ ຈຸດທີ່ເພິ່ນກໍ່ສ້າງເສັ້ນທາງເນາະ ຕິດເໝືອນເດີມ ຂີ້ຝຸ່ນກຸ້ມ ບໍ່ເຫັນຫຍັງເລີຍ. ປາດໂທ້ ຄ້າງຢູ່ນີ້ປະມານ 30 ນາທີນີ້ແຫຼະ. ເພາະວ່າເພື່ອລົດທາງນັ້ນຊິເບິດເນາະ ຄັນທາງນີ້ໄປນີ້ກໍບໍ່ທຳມະດາອີກເລີຍພີ່ນ້ອງເອີຍ ຫຼາຍແທ້ຫຼາຍວ່າອີ່ຫຼີເດ້. ເຂົາເຈົ້າບໍ່ໄດ້ຕັ້ງເວລາບໍ່ເນາະ ຫຼືວ່າຈັ່ງໃດ? ເອົາແບບປ່ອຍສາຍໃດກໍປ່ອຍໃຫ້ສຸດນັ້ນນະ. ເຂົາເຈົ້າເທມາຮອດພີ້ລະ ກໍໄວສົມຄວນຢູ່ເນາະ ເຂົາເຮັດນີ້ກໍໄດ້ ມື້ໜຶ່ງ ມື້ໜຶ່ງກໍໄດ້ຫຼາຍຮ້ອຍແມັດເຕີບຢູ່ເດ້. ອັນນີ້ເຂົາ ເຂົາຕີແບບຕີຫຍັງໄວ້ນີ້ກະ ມື້ອື່ນເຂົາເທ ເຂົາປະພວກນີ້ໄວ້ຈັກມື້ລະ ມັນແຫ້ງແລ້ວເຂົາເຈົ້າກະຊິ ແຕ່ເຂົາເຈົ້າປົກຜ້າຢາງໄວ້ ເພາະວ່າມັນຖືກຊ່ວງລະດູຝົນແດ່ ຍາວເຕີບ ຍາວເຕີບພີ່ນ້ອງ. ແລ້ວເຂົາເຈົ້າໄດ້ຈັກກິໂລລະ ດຽວບໍ່ຕຽງແທກເບິ່ງ. ສຸດຍອດ ສຸດຍອດພີ່ນ້ອງ ບໍ່ເຫັນຫຍັງເລີຍ. ໂອ້ໂຫ ຍອດອີ່ຫຼີ ປາດໂທ້ ບໍ່ເຫັນຮອດຂຸມເລີຍ. ຈັ່ງໃດລະບາດນີ້ ໄດ້ຄ່ອຍໄປຕາມຫຼັງກັນນີ້ແຫຼະ ພໍໄດ້ເຫັນ ເຫັນແຕ່ເງົາເນາະ ເພາະລົດມັນອອກໄປພ້ອມກັນຫັ້ນນະ ລົດມັນອອກໄປພ້ອມກັນ ແລະ ໄລຍະຫ່າງມັນຍັງບໍ່ທັນໄດ້ຫ່າງກັນຫຼາຍເກີນໄປເນາະ ຈຶ່ງເຮັດໃຫ້ຂີ້ຝຸ່ນມັນກະເຕັມທີ່ເລີຍແຫຼະ. ພໍດີຫາກະປ່ອຍລົດເດ້ ຈອດພີ່ນ້ອງ. ຮຶບ ມີທາງດຳແດ່ໜ້ອຍໜຶ່ງລະເນາະ. ອໍ ສະບາຍດີ ສະບາຍດີ ຫາກະຮອດ ຕາຍ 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 ໂອ້ຍ ລົດຕິດ ລົດຕິດ ນຳເຂົ້າບ່ອນເຂົາ ໂອ້ 2 ຊົ່ວໂມງ ຊົ່ວໂມງກວ່າ ປາ ກະດັກກະດໍ ກະດັກກະດໍ ພີ່ນ້ອງເອີຍ. ຝົນຕົກບໍ່ ຄືວ່າປຽກເບິດ ເປັນຕົມເບິດທາງເຂົ້າຫາ ປັ່ນລະເບີດໄດ໋. ໂອ້ຍ ຝົນມັນຕົກຈົນໄດ້ທາງຮັດເບິ່ງພີ້ ຜູ້ນີ້ຍິ້ມໄປເລີຍຜູ້ນີ້. ດີໃຈແຮງ ດີໃຈແຮງ. ຝົນຕົກ ຝົນຕົກ ເຂົ້າມາບໍ່ໄດ້ແລ້ວ ເນາະ. ເຂົາເຈົ້າລະຢ້ານນັ້ນລົດເຂົາເຈົ້າຄາ ເປັ່ງລົງພຸ້ນບາດນີ້ ລອງໃດນະ ເປັ່ງລົງທາງຫ້ວຍເມືອງພຸ້ນ ຢ້ານລົດກັບມັນບໍ່ຄານະ ມັນບໍ່ຄາ. ຄືບໍ່ອັນ ຄືບໍ່ເປັ່ງເອົາແຕ່ລະເຮືອນເອົາລໍ້ມາຍູ້ເອົາໂລດ ເສຍດາຍມັນວ່າ. ເຂົາເຈົ້າຍູ້ລະໃດ ບໍ່ ເຂົາສະດວກຈັກຕຸກລະຕຸກ 30 ລິດນະ. ເອີ ຕຸກມາຍູ້ເອົາ ລໍ້ຕີນດຽວແລ້ວມາຍູ້ເອົາ. ດຽວນີ້ເຂົາກະຊິມີໂຄງການລູກຖີ່ຂຶ້ນອີກນະພີ່ນ້ອງເອີຍ. ເອີ ເມຍກະຫອມ ແລະ ຜົວກະຫອມ ແລ້ວກະແມ່ນຜະລິດລູກໄດ້ລະບາດນີ້. ຄົນໄທປັ່ນນ້ຳ ຄົນລະວ່າ ໂອ້ຍ ມື້ແລງລະຜົວຫອມແກ້ມແລ້ວມີນ້ຳອາບເນາະ. ຫົວຂ້ອຍເວົ້າ. ເອີ ເບິ່ງ ໄປເບິ່ງທາງຄົວກັນໜ້ອຍໜຶ່ງເນາະ. ຄົວບໍ່ທັນໄດ້ມາຄົວ ສະດວກ ຍັງບໍ່? ໂອ້ຍ ເບິ່ງດູ ເຮ ປ້າ ຄືຍິ້ມຫວານແທ້ ຮະ ຄືຍິ້ມຫວານແທ້. ຍິ້ມຫວານແນວນີ້ນີ້ຄືຊິດີໃຈແລ້ວເນາະ. ໂດຍ. ນັ້ນ ເອົາໆ ໂປ້ ຖັງແຖວນີ້ກໍບໍ່ແມ່ນເຕັມເບິດແລ້ວບໍ່ ອ່າງແຖວນີ້ ອຸແຖວນີ້ ປ້າໂຕ ບໍ່ແມ່ນທຳມະດາ ນີ້ ສະຫຼອງກັນອີກຄັ້ງໜຶ່ງເພິ່ນວ່າ ປຸ້ຍ ເອົາ ຮອດແລ້ວພີ່ນ້ອງ ດຽວກິນເຂົ້າແລງ ດຽວກິນເຂົ້າແລງຢູ່ພີ້ເນາະ ແຖວເຮົາ. ມາ ບາດນີ້ພາເຂົ້າແລງ ພາເຂົ້າແລງແຫ່ງຄວາມ ເອົາມາພີ້ນະ ເອົາມາໃກ້ໆ ດຽວກິນໃກ້ໆ ດຽວເອົາຫຍັບອີກເບາະ ຄັນວ່າມາເຄິ່ງກາງນັ້ນກໍໄດ້. ເອີ ມາຫຼາຍໆຄົນແດ່ລະບໍ່ ມັນຈັ່ງແຊບ ກິນຫຼາຍຄົນ. ເອົາ ມື້ອື່ນດຽວບ່າວຕຽງຊິໃຫ້ພີ່ໃຫ້ນ້ອງໄດ້ເບິ່ງນ້ຳເນາະ ຖ້າເບິ່ງວ່າ ຄວາມດີໃຈຂອງຊາວບ້ານກັບການເຮັດວຽກລວມຄວາມສາມັກຄີຂອງໝູ່ບ້ານ ບ້ານທະໂຍ້ຍຝັ່ງລາວພີ່ນ້ອງ. ມື້ນີ້ເພິ່ນກໍມີພາເຂົ້າແລງ ເປັດຄືເກົ່າພີ່ນ້ອງ. ບໍ່ແມ່ນເປັດນີ້ເບິດບ້ານລະບໍ? ບໍ່ຕຽງທ່ຽວມາດຸລະເບິດບ້ານລະເປັດນີ້. ຄືກັບໂຕນີ້ແຫຼະ. ນັ້ນ ເອີ ເບິດແທ້ໆ ເປັດນີ້ ໃຫຍ່ບໍ່ທັນນະເປັດ. ແມ່ໃນບ້ານ ແມ່ໃນບ້ານຫຼາຍ. ຕອນເຊົ້ານີ້ກໍໂຕໜຶ່ງ. ໃຫ້ ແບ້ຕຽງຄຳເດ້. ຍັງແບ້ຕຽງຄຳອີກ. ເອີ ຍັງແບ້ຂ້ອຍ. ຫ້ວຍ ຄັນເປັນແບ້ຕົວແມ່ຊິເອົາໄປໃຫ້ເຂົາລ້ຽງເດີ. ບັກຮິບ ບັກຮິບແຮງຄັກ ບັກຮິບວ່າ ເອົາມາໄດ້ວ່າ ກັນຊິລ້ຽງວ່າ ອ້າວ ກັນວ່າຊິເອົາໄວ້ງານລ້ຽງເພິ່ນວ່າ. ເອົາມາກິນເຂົ້າພີ່ນ້ອງ ແລ້ວຈັ່ງວ່າກັນເດີພີ່ນ້ອງເດີ ແລ້ວຈັ່ງວ່າກັນ. ດຽວເຮົາກິນເຂົ້າ. ເອົາ ດຽວມາເບິ່ງຄົນທີ່ໄປຮຽນຢູ່ໄທມາເປັນແນວໃດ ໄປຈົບ ໄປບໍ່ມີຕີນເນາະ. ເອີ ໄປຮຽນແພດມາ ຈົບແລ້ວເນາະ. ມັນວ່າຄັນເຂົາເອົາຕີນເຮີ້ຍເຕະເລີຍ. ເອີ ເຮັດໄດ້ເລີຍວ່າ. ສອງນ້ອງເຂົາເອົາດຽວ ຕີນບໍ່ໄດ້ມາ. ເອີຍ ເຂົາບໍ່ໄດ້ເຫັນອີກ ຢາກເຂົາຖິ້ມໄປເສຍ ບໍ່ຮູ້ເຂົາ ຂີ້ເຫຍື້ອບໍ່ ເຂົາຂີ້ຍຸ ບໍ່ຈັກ ຫາກະເດ້. ແນວບໍ່ແມ່ນຂອງເຮົາເນາະ. ພະຍາດນະ ເຂົາເອົາໄປ ພະຍາດ. ອັນນັ້ນໂທລະສັບນະ ຕີນໝູ ຕີນສັງ. ອ້າວ ວັນນີ້ຈະຊອງແລ້ວ ເບິ່ງໃນໂທລະທັດນະ ອັນຄົນເຊໂປນນະ ເຂົາເຮັດລະປຶ້ມ ຊອງແລ້ວຂ້າມໝົດ ອັນນີ້ເຖິງແມ່ນະຈະເບິ່ງ ອາຍເພິ່ນກໍເບິ່ງເວລາ. ໄດ້ແຂງແຮງ ແຂງແຮງຂຶ້ນຫຼາຍແລ້ວເນາະ. ມື້ນີ້ໄດ້ກິນເຂົ້ານະ ກິນເຂົ້ານະ ທ່ຽງ. ເວົ້າສຽງດັງກວ່າໝູ່ອີກແລ້ວເນາະ. ອີແດງເວົ້າວ່າ ອີຫຼານມັນບໍ່ຍ່ອຍ ລູກກິນເຂົ້າ ກິນເຂົ້າຫຼາຍເນາະ ໄອ້ສາເນາະ. ກິນທາງໜ້າ ຈະພາເມືອເດີເຈົ້ານະ ຍ່າງໄດ້ຊະກ່ອນ ຍ່າງຕາຍຫ່າ ຢາກຕີນຕັດ ຕີນຕາຍດັບ ຊ່າງຍ່າງ ດ່າໃສ່ຫຼານ ຫຼານບອກ ດ່າຫຼານຫຼອກ. ເອົາຜັກມາ ເອົາຜັກມາໄປຫວ່ານໃສ່ບໍ່? ຫວ່ານແລ້ວ ຫວ່ານນີ້ ໃຫ້ຍ່າບອກ ເມືອຫາຕີນຄວາຍ ແມ່ເຖົ້າ ມຶງມາຕໍ່ຕີນກູນີ້. ມັນບອກເບະ ມັນວ່າເບະວ່າ ແມ່ ໄປຊື້ຕີນຄວາຍໄປຕໍ່ຕີນໃຫ້ຍ່າແຫຼໄດ໋ ອີປານ. ໂອ້ ປານນີ້ແຫຼະ. ເພິ່ນບອກໃຫ້ພໍ່ເພິ່ນບໍ່ ໃຫ້ແມ່ເພິ່ນ ບອກແມ່ມັນ ເອົາໂທລະສັບນະ ມາໃຫ້ກັນເບິ່ງເບິດມື້ ມື້ອ້າຍຫວານນີ້. ປານນະ ເອົານີ້ເບິ່ງແຫຼະເຈົ້າແຫຼະນີ້ນະ ເບິ່ງແຫຼະ ຫຍັງເບິ່ງແຫຼະ ເບິ່ງແຫຼະວ່າ ມື້ຍ່າເບິ່ງ ຟັງເພງຟັງລຳແລ້ວວ່າມັນເອົາໃຫ້ເບິ່ງມັນກໍດີວ່າ. ໄປເຮັດກ້ອນຜູ້ໃດຊະ ອັນນັ້ນແຫຼະ ປ້າບົວວ່າອັນນີ້ແຫຼະເບິ່ງ ຈັກຕະກີ້ລະກັນເຫັນເພິ່ນເນາະ ແຂນຕີນກຸດ ເອົາຜູ້ສ່ຽວກຸດ ເນາະ ເພິ່ນເວົ້າ. ບາດນີ້ຕາຄຳຊີແຂນກຸດກໍຢູ່ ອັນຊົກໂດນ ອັນນີ້ແຖວຄົວໂດນນ່ະນະ. ລະບ່າວເຮົາກໍຍັງແຂນກຸດ ລະບ່າວມາແຕ່ ບາດແລ້ວມັນດີຄັກແນ່ແຫຼະ ດີແລ້ວ ໄປແທກກໍໄດ້ ຕີນທຽມ ແລ້ວໃສ່ຕີນທຽມລະກໍໄດ້. ເອົາວ່າບໍ່ປະ ອັນໄມ້ຄ້ຳດິນແຮ່ໄດ້ເທື່ອ. ເອົາ ພີ່ນ້ອງ ນີ້ກໍເພິ່ນມາແຕ່ວຽກ ມາແຕ່ອັນນ່າ ໄທເນາະ ມາຮັກສາຢູ່ເຮືອນ ກໍດີໄຄຄັກແນ່ແລ້ວແຫຼະ. ຈົບແລ້ວ ຈົບແພດແລ້ວ ເດ້ ສະບາດແພກໍດີ. ແຫ້ງບໍ່? ຫ່ຽວແລ້ວເນາະ. ຫ່ຽວໄວຂະໜາດ ອັນ ແກະແລ້ວເນາະ ອັນບາດເນາະ ແກະແລ້ວໄດ໋ ອັນໄມ້ຫຍິບເນາະ. ແກະແລ້ວ ປອກແກະ. ແກະຜ່ານຫຍິບແລ້ວມັນກໍຕົກ. ເອົາ ແຂງແຮງແລ້ວບັດນີ້ ມີແຕ່ຮັກສາຕົວເອງເອົາ ຕົວໃດມັນບໍ່ພໍກິນກໍບໍ່ກິນ. ອ້າວ ສົ້ມຊາວເປັນປະເພດ ຖ້າລະເວົ້າກັນ ກັນເວົ້າກັນນ້ອງປຽບ ກັນຢາກສົ້ມກັນ ກັນກະຢາກຫວານກັນຊື້ກິນ ຢາກກັນຊື້ກິນ. ໂອ້ຍ ຊິນີ້ເຖິງບໍ່ເຖິງມື້ເດືອນມາແດດ ຈັກກໍຈັກເຮັດຊອງປອງພຸ້ນວ່າ ເອົາເງິນໃຫ້ເຂົາໄປຊື້. ອ້າຍຫຼານກໍຫົວແລ້ວ ບັດນີ້ກໍສາວຫຼານກໍສະແດງ ຕອນບໍ່ໃຫ້ໄປໂຮງໝໍພຸ້ນນະ. ກັນກິນຄັກແນ່ ກັນຍອມປຽບວ່າກັນກິນ ກັນກິນກໍບໍ່ໄດ້ໄປກວດອີກວ່າ ປະວັນຊວນໄປກວດກໍບໍ່ໄປອີກວ່າ. ໄປກວດໄປສັງວ່າ ກະແຕກລົງໄປ ບັດບໍ່ມີແໜ້ນບໍ່ມີນານະ ທ້ອງໃນໄສ້ນີ້ ມັນບໍ່ຮູ້ຢາກໄປ. ອັນກິນວ່າ ເຫັນບໍ່ກິນພັດມັນກະເຮັດເຕັກເລີຍວ່າ ກິນປານມັນຊິຕາຍ ກິນບໍ່ແມ່ນມັນຕາຍ ບໍ່ໄດ້ຈະທໍລະມານນະນີ້ ເຊົາແລ້ວມັນບໍ່ເປັນ ມັນກະເຊົາ ມັນກະເນາະ. ແຕ່ຢ່ານອນຫຼາຍເນາະ. ນອນມື້ນີ້ ນອນມື້ດຽວ ວານກະຢາກຊິເຈັບທ້ອງແດ່. ຢາກນອນ ລຸກມາ ສ້າງຄວາມແຂງແຮງໃຫ້ຕົວເອງ. ຄັນວ່າຢາກລົງໄປລຸ່ມ ຢາກອັນຍູ້ລໍ້ໄປໃສກໍບອກລູກວ່າ ຄັນຢາກໄປຫັ້ນໄປນີ້ກໍໄປເອີຍ. ໂອ້ ປ້າບົວເດ້ເຮົາເດີ. ນັ້ນໄດ້ເດີ ຫຼານເມືອໄດ້ເດີ ບັດນີ້ເດີ ຫຼານເມືອໄດ້ເດີ ຮັກສາຕົວເອງດີໄວໆ. ຮະ ໄປ ບັດນີ້ດຽວເຮົາກັບກ່ອນພີ່ນ້ອງ. ງວດນີ້ກໍຖືວ່າບ່າວຕຽງມາຕິດຕາມເບິ່ງ ລະດົມທຶນມາເຮັດນ້ຳໃຫ້ກັບຊຸມຊົນ ເພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ຂາດນ້ຳແຮງຂະໜາດເນາະ ບໍ່ມີນ້ຳ ບໍ່ມີນ້ຳໃຊ້ເລີຍນະ. ກໍເລີຍມີຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ອຍບ່ອນລະເລັກບ່ອນລະນ້ອຍມາ ກໍຕອນນີ້ກໍໄດ້ນັ້ນລະ. ໄປ ເມືອກັນເດີບັດນີ້ເດີ. ບາຍບາຍ ບາຍບາຍລຸງແດ່ ບາຍບາຍແດ່ ບາຍບາຍ ບໍ່ເບິ່ງຮອດໜ້າ ບາຍບາຍ. ມາແຕ່ນາບໍ່? ຫຶ? ເມືອກ່ອນເດີ ອີຂີ້ຈ້ອຍ. ເອີ ເບິ່ງພະເອກກໍໄດ້. ໂອ້ຍ ຊິມີຢູ່ບໍ່ ຜູ້ແຊຜູ້ສາວແຖວຊຽງດາວນີ້ມາຊ້ອນທ້າຍນີ້. ອ່ະ ດຽວເຮົາອອກເດີນທາງກັບກ່ອນເນາະພີ່ນ້ອງເນາະ ກັບພາລະກິດຂອງບ່າວແສງຄຳໃນການມາຕິດຕາມເບິ່ງການນ້ຳ ການມາຕິດຕາມເບິ່ງນ້ຳໃຫ້ກັບຊຸມຊົນເນາະ ໂດຍການໄດ້ຮັບທຶນຈາກຫຼາຍໆພາກສ່ວນທີ່ເພິ່ນສົມທົບມາ. ທີ່ຈິງກໍຍັງບໍ່ທັນໄດ້ພຽງໄດ້ພໍດອກພີ່ນ້ອງ ທີ່ຈິງກໍຍັງບໍ່ທັນໄດ້ພຽງພໍເນາະ ແລ້ວກໍຍັງທໍ່ເນາະ ຍັງທໍ່ແລ່ນໄປຕາມໝູ່ບ້ານພຸ້ນນີ້ແຫຼະ ປະມານ 900 ກວ່າແມັດເນາະ ທັງເບິດເລີຍຫັ້ນນະ. ກໍຍັງຕ້ອງໄດ້ສືບຕໍ່ລະດົມທຶນຮອນຕື່ມອີກເນາະ. ຈັ່ງໃດກໍຖ້າທ່ານໃດທີ່ສາມາດສົມທົບກັບບ່າວແສງຄຳໄດ້ ກໍດ້ວຍຄວາມຍິນດີເນາະ ແລ້ວກໍຂໍຂອບພະຄຸນ ຂອບບຸນຂອບຄຸນຫຼາຍໆທີ່ສົມທົບນຳກັນເນາະ. ກໍມັນຄວາມຈຳເປັນອີ່ຫຼີພີ່ນ້ອງ ເພາະວ່າຢູ່ໝູ່ບ້ານຂອງເພິ່ນນີ້ຕ້ອງໄດ້ຊື້ເນາະ ກະຕຸກແກນລອນປະມານ 30 ລິດນະ 15,000 ເນາະ ກັບຟຸຍໜຶ່ງກໍປະມານ 20,000 ແບບຊີ້ນະ ກັບຟຸຍໜຶ່ງ ມັນກໍຫຍຸ້ງຍາກລຳບາກຫຼາຍເນາະ. ຄັນຊັ້ນແລ້ວບ່າວຕຽງຈຶ່ງຕັດສິນໃຈລະດົມທຶນມາຊ່ອຍໃຫ້ກັບໝູ່ບ້ານຂອງເພິ່ນ. ເອົາ ດຽວບ່າວຕຽງຄຳຂໍຈົບລາຍການພຽງສ່ຳນີ້ກ່ອນພີ່ນ້ອງ. ດຽວຕິດຕາມເບິ່ງວ່າເສັ້ນທາງການເດີນທາງກັບນີ້ຊິເຈີຫຍັງອີກເນາະ. ສຳລັບ EP ນີ້ ບ່າວຕຽງຄຳຂໍກ່າວຄຳວ່າສະບາຍດີ. ເອົາ ຄ່ອຍຕູດໄປນຳກັນພີ່ນ້ອງເອີຍ. ບໍ່ຊັ້ນກໍຕ່າງຄົນຕ່າງບໍ່ໄດ້ໄປ. ຄ່ອຍຕູດໄປເທື່ອເລັກເທື່ອນ້ອຍນີ້ລະ. ບັນຍາກາດເດີມໆ. ບອກເລີຍວ່າຢູ່ຈຸດນີ້ນີ້ ກວ່າຈະຜ່ານໄດ້ນີ້ປະມານເປັນຊົ່ວໂມງພີ່ນ້ອງ. ຖ້າໄວກໍແມ່ນປະມານ 30 ນາທີ ຫາຊົ່ວໂມງໜຶ່ງນີ້ໄວແລ້ວເນາະ. ຖືກເທື່ອລົດເຂົາເຈົ້າຖືກກັນຄັກໆນີ້ ປະທະກັນຄັກໆນີ້ ຄື 2-3 ຊົ່ວໂມງ ຫາ 5 ຊົ່ວໂມງພຸ້ນແຫຼ້ວ. ລົດຂົນສົ່ງສິນຄ້າມັນຫຼາຍ. ກະປະມານນີ້ເນາະພີ່ນ້ອງເນາະ ປະມານນີ້. ຂອບໃຈຫຼາຍໆທຸກຄົນທີ່ໃຫ້ກຽດຕິດຕາມລາຍການຂອງບ່າວຕຽງຄຳ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ສະບາຍດີ.